ແລງວັນທີ 13 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16 ນະຄອນຫຼວງວຽງຈັນ ໄດ້ມີການສະແດງທົດລອງຝຶກຊ້ອມໃຫຍ່ເປັນຄັ້ງທີ 3 ແລະ ເປັນຄັ້ງສຸດທ້າຍ ກ່ອນພິທີທາງການຈະເປີດຂຶ້ນໃນວັນທີ 15 ພະຈິກ 2025 ໂດຍມີທ່ານນາງ ປານີ ຢ່າທໍ່ຕູ້ ຮອງປະທານປະເທດ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12, ທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຄະນະຮັບຜິດຊອບ, ຄູຝຶກ, ອະນຸກຳມະການແຕ່ລະພາກສ່ວນ, ພ້ອມດ້ວຍກ້ອນກຳລັງຕ່າງໆ ແລະ ສື່ມວນຊົນເຂົ້າຮ່ວມ. ໃນພິທີໄດ້ຮັບຊົມການສະແດງໂດດຈ້ອງ, ການສະແດງຮ້ອງເພງ, ກ້ອນຂະບວນຂອງນັກກິລາຂອງແຕ່ລະພາກສ່ວນ, ພິທີແລ່ນທວນໄຟ ແລະ ການສະແດງພິທີຈູດອ່າງໄຟ, ພິທີປະຕິຍານຕົນຂອງກຳມະການ ແລະ ນັກກິລາ, ລາຍການສະແດງສິລະປະວັດທະນະທຳເປັນຕົ້ນ ບົດຟ້ອນຍິນດີຕ້ອນຮັບສູ່ວຽງຈັນເກມ, ບົດຟ້ອນເຊິ້ງຊ່ວງເຮືອ, ບົດເຕັ້ນກິລາພາໃຫ້ຮ່າງກາຍເຂັ້ມແຂງ, ບົດຟ້ອນລຳວົງລາວ, ເຕັ້ນບາສະຫຼົບລາວ ແລະ ຈົບລາຍການສະແດງຍິງບັ້ງໄຟດອກ. ທັງນີ້ກໍເພື່ອເປັນການກຽມຄວາມພ້ອມໃຫ້ແກ່ພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ທີ່ຈະເປີດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກ 2025 ໃຫ້ອອກມາມີຄວາມເປັນເອກະພາບກັນ, ຖືກຕ້ອງສົມບູນ, ມີຄວາມສວຍສົດງົດງາມທີ່ສຸດອອກສູ່ສາຍຕາສັງຄົມ, ກໍຄືຜູ້ເຂົ້າຮ່ວມຊົມພາຍໃນສະໜາມ ແລະ ທາງບ້ານຜ່ານທາງອອກອາກາດສົດຈາກໂທລະພາບ.